ມື້ນີ້ລູກຄ້າມາສ້ອມໂທລະສັບ ເນື່ອງຈາກວ່າເພິ່ນເຮັດໂທລະສັບ iPhone 15 Pro Max ຫັ້ນຕົກນ້ຳ. ຫຼັງຈາກທີ່ຕົກນ້ຳແລ້ວ ກໍຄືແບບວ່າມັນປຶດດັບ ປຶດດັບຫັ້ນນະ ແລະ ບໍ່ຕ້ອງເບິ່ງຫຍັງໄກ ສາເຫດທີ່ນ້ຳເຂົ້າຍ້ອນວ່າຝາຫຼັງແຕກ. ມາຮອດປຸບ ຊ່າງຂອງເຮົາກໍຈະທຳການເຊັກເບິ່ງວ່າມັນສາເຫດເກີດມາຈາກບ່ອນໃດ ຈະຫາສາເຫດທີ່ວ່າມັນດັບເນາະ. ແນ່ນອນເຄື່ອງນີ້ໄດ້ຊັອດເປັນທີ່ລຽບຮ້ອຍແລ້ວຈ້າ. ຊ່າງຂອງເຮົາກໍຈະເອົາບອດມາແກະເບິ່ງ ເພື່ອທີ່ຈະຫາສາເຫດວ່າມັນຊັອດບ່ອນໃດເນາະ ເພື່ອຈະແກ້ໄຂໄປນຳກັນ. ແລະ ນີ້ກໍຄືຈຸດຫຼັກໆທີ່ວ່າມັນຊັອດເນາະ. ນີ້ທຸກຄົນ ມັນເປັນແບບຍັງມີຄາບນ້ຳຢູ່ເດີ. ແລະ ນີ້ກໍບໍ່ໄດ້ຊັອດແບບທຳມະດາເດ້ທຸກຄົນ ຄືຊັອດແບບໄໝ້ເລີຍ. ເຂົ້າໃຈຄຳວ່າຊັອດແບບໄໝ້ ແບບເງິນໝົດຫັ້ນນະ. ອາການນີ້ກໍຄືອາການແບບວ່າຊັອດລາຍໄຟວິລີວຸດເນາະ. ຫຼັງຈາກທີ່ຮູ້ສາເຫດ ແລະ ຮູ້ບ່ອນຊັອດແລ້ວ ຊ່າງຂອງເຮົາກໍຈະທຳການສ້ອມ ເພື່ອແກ້ໄຂໃຫ້ໂທລະສັບເຄື່ອງນີ້ກັບມາໃຊ້ງານໄດ້ປົກກະຕິຢ່າງວ່ອງໄວ. ຫຼັງຈາກນັ້ນກໍຄືຊ່າງຂອງເຮົາສ້ອມແລ້ວເປັນທີ່ລຽບຮ້ອຍແລ້ວຈ້າເນາະ ທັງສ້ອມບອດ ແລະ ປ່ຽນຝາຫຼັງ. ລູກຄ້າຄົນໃດທີ່ເຮັດໂທລະສັບຕົກນ້ຳ ຫຼືວ່າອາການເປັນປະມານນີ້ ກໍສາມາດເຂົ້າມາສ້ອມຢູ່ໜ້າຮ້ານເຮົາໄດ້ເລີຍເດີ. ຢ່າລືມສ້ອມແບບວ່ອງໄວທັນໃຈ ຕ້ອງຮ້ານວັນຈັນໂມບາຍເທົ່ານັ້ນນະ.